ຄລິບນີ້ຈະພາທຸກຄົນມາເບິ່ງແຜນເທຣດຍ້ອນຫຼັງພາຍໃນໜຶ່ງມື້ວ່າເຮົາເທຣດກັນແບບໃດເນາະ. ແລກເລີ່ມເລີຍ ເປີດເຊົ້າມາເນາະ ເຮົາກໍເບິ່ງທິດທາງຂອງກາຟເນາະ ແນວໂນ້ມທີ່ໄດ້ປຽບກໍຄືວ່າ ຕອນນີ້ເຮົາເຫັນວ່າມັນຮອດໂຊນທີ່ວ່າມັນມີໂອກາດທີ່ຈະຫຍໍ້ລົງມາເນາະ ເຮົາກໍເລີຍວ່າຕີກອບຕີເສັ້ນນູ່ນນີ້ນັ້ນ ປະກົບກັບເຄື່ອງມືໃຊ້ເນາະ. ເຮົາວ່າ ທີແລກເຮົາວາງແຜນວ່າຊິເຊວເນາະ ວາງແຜນວ່າຊິເຊວ ແຕ່ປາກົດວ່າຜ່ານໄປແປັບດຽວເນາະ ຕົກລົດຊ້ຳເນາະ ມັນຫຍໍ້ລົງມາໂດຍທີ່ຍັງບໍ່ຮອດໂຊນເຊວ. ສະນັ້ນເລີຍເຮົາເລີຍຕ້ອງໄດ້ເບິ່ງໂຊນບາຍແທນເນາະ. ນະຕອນນີ້ເນາະ ເຮົາໄດ້ໂຊນບາຍຮຽບຮ້ອຍ ເຫັນບໍ່? ບາຍແລ້ວໃດ໋ ບາຍແລ້ວໃດ໋. ໃຜທີ່ວ່າຢາກເຫັນເນາະ ໃຫ້ໄປເບິ່ງຍ້ອນຫຼັງກໍໄດ້ ຄລິບກ່ອນໜ້າທີ່ວ່າເຮົາໂພສລົງໄປເນາະ. ກໍຄືຈະມີ ສ່ວນຕົວຈະເທຣດສອງບັນຊີເນາະ ບັນຊີໜຶ່ງກະເກັບສັ້ນ ບັນຊີໜຶ່ງກະຖືຍາວເນາະ. ອັນນີ້ແມ່ນເຮົາເທຣດອີກໜຶ່ງບັນຊີເນາະ ກໍຄືວ່າເຮົາບາຍໄປແລ້ວເນາະ. ໂອເຄ ກຳລັງຫຍໍ້ລົງມາເນາະ. ດຽວເຮົາຈະລໍກັນອີກໜ້ອຍໜຶ່ງເນາະ ລໍກັນອີກໜ້ອຍໜຶ່ງ. ຜ່ານໄປແປັບໜຶ່ງເນາະ ເປີດອີກທີເນາະ ກໍຄືວ່າຕອນນີ້ກາຟກຳລັງຂຶ້ນງາມເລີຍ ຂຶ້ນງາມໄປ ໃກ້ຊິຮອດ TP ລະເນາະ ກະຖືຕໍ່ໄປເລື້ອຍໆເນາະ ຖືຕໍ່ໄປເລື້ອຍໆ. ຊິໄປເກາະແຜນເຊວເຮົາບໍ່ເນາະ? ຖືອີກໜ້ອຍໜຶ່ງເນາະ ຖືຕໍ່ອີກໜ້ອຍໜຶ່ງ. ກາຟຊ່ວງນີ້ມັນຄ່ອນຂ້າງທີ່ຈະຢູ່ໃນກອບໄຊເວເນາະ ກໍຄືແທ່ງ 1 ຊົ່ວໂມງຫັ້ນນະ ມັນເລີ່ມຊິເບິດເນາະ ເລີ່ມຊິເບິດ ແລ້ວກໍຈະມີການຫຍໍ້ໂຕເລັກນ້ອຍ ເພື່ອສົ່ງກາຟຂຶ້ນໄປອີກບາດໜຶ່ງເນາະ. ກໍຄືຕອນນີ້ໜ້າທີ່ຂອງເຮົາກໍຄືວ່າລໍຢ່າງດຽວເນາະ ແລ້ວກໍຊິວໆ ເຮັດວຽກຢ່າງອື່ນໄປນຳກໍໄດ້ ເພາະວ່າເຮົາເຂົ້າອໍເດີແລ້ວເດ້. ພໍດີເປີດຈໍມາອີກເທື່ອເນາະ ກໍຄືຕອນນີ້ກາຟມັນຂຶ້ນໄປຮອດໂຊນເຊວຮຽບຮ້ອຍ ຕອນນີ້ມັນເກາະອໍເດີຮຽບຮ້ອຍແລ້ວເນາະ ເກາະອໍເດີຮຽບຮ້ອຍແລ້ວ ແຕ່ວ່າເຮົາຍັງບໍ່ຮູ້ວ່າມັນຊິໄປຕໍ່ ຫຼືວ່າຊິກັບຕົວລົງມາເລີຍເນາະ. ອັນນີ້ກໍຕ້ອງລຸ້ນໄປນຳກັນ ເພາະວ່າເຮົາຕັ້ງ TP SL ໄວ້ຮຽບຮ້ອຍເນາະ. ຊຸດນີ້ເຮົາ ທີ່ຈິງເຮົາເທຣດສອງບັນຊີເນາະ ຊຸດນີ້ແມ່ນເຮົາເຂົ້າອໍເດີທັງສອງບັນຊີເນາະ ເຊວທັງສອງເລີຍ. ບັນຊີໜຶ່ງແມ່ນເຮົາເກັບສັ້ນ ແລະ ອີກບັນຊີໜຶ່ງກໍຖືຍາວໄປເລີຍຫັ້ນນະ. ຕອນນີ້ໃນລະບົບເຄື່ອງມືຂອງເຮົາເນາະ ພໍດີເກີດສັນຍານເຊວເນາະ ເຮົາກໍຮູ້ສຶກວ່າມັນເລີ່ມຄອນເຟີມມາອີກລະດັບໜຶ່ງເນາະ ເລີ່ມຄອນເຟີມມາອີກລະດັບໜຶ່ງ ກະຊິວໆໄປເນາະ. ເຂົ້າອໍເດີໄປແລ້ວ ກະມີແຕ່ລໍຖ້າແຜນບາຍ TP ເນາະ ແຜນບາຍ TP ແລ້ວກະມາຕໍ່ອໍເດີເຊວ. ກະມີການປ່ຽນເນາະ ເພາະວ່າທີ່ຈິງແຜນຂອງເຮົາຫັ້ນ ເຮົາມີເປົ້າໝາຍວ່າຊິເກັບ TP ເປັນ TP 1 TP 2 ເນາະ ເຮົາກໍເລີຍລາກ TP ມາ ຫຼັງຈາກທີ່ວ່າມັນ TP ໄມ້ແລກເນາະ. ເຊິ່ງຕອນນີ້ກາຟມັນກໍລົງມາຕໍ່ເນື່ອງ ລົງມາຕໍ່ເນື່ອງ. ຈັງຫວະນີ້ເປັນຈັງຫວະທີ່ວ່າກາຟມັນທຸບແຮງລົງມາເນາະ ທຸບແຮງລົງມາ. ໃຜທີ່ວ່າທັນເຊວກໍເກັບກຳໄລໄປງາມໆເລີຍ. ຊິຮອດ TP ບໍ່ເນາະ? ໃກ້ຊິຮອດ TP ລະ. ຕອນນີ້ເນາະ ກະສ່ວນໂຕເນາະ ພໍດີກາຟມັນລົງມາຮອດສູນນີ້ເນາະ ກະປິດກຳໄລໄປເນາະ ໃກ້ຊິຮອດ TP ລະ ກົດປິດມືເອງ. ກະໜ້າເສຍດາຍຢູ່ເນາະ ເພາະວ່າທາເກັດຂອງເຮົາ ເຮົາຕັ້ງເປົ້າໄວ້ທີ່ 160 ຫຼຽນເນາະ ແຕ່ວ່າເຮົາປິດ TP 140 ປາຍໜ້ອຍໜຶ່ງເນາະ. ກະຖືປິດຈອບໄປສຳລັບມື້ນີ້ເນາະ.